ສະບາຍດີ ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນເນາະ ສະບາຍດີພີ່ນ້ອງທາງຝັ່ງລາວ ທາງຝັ່ງໄທ. ມື້ນີ້ໄວ້ກະກຽມເຄື່ອງຊິກັບບ້ານເດ້ພີ່ນ້ອງ ກະກຽມເຄື່ອງຫຼາຍຢ່າງ ກະຄືເປັນມື້ນີ້ກະເປັນມື້ສຸດທ້າຍເນາະ ທີ່ຈະກັບ ສປປ ລາວ. ເຮົາໄດ້ກຽມເຄື່ອງກຽມຂອງຫຼາຍສິ່ງຫຼາຍຢ່າງເນາະ ຫຼາຍຄົນກະຝາກເນາະ ຝາກເຄື່ອງຝາກຂອງເມືອໃຫ້ພີ່ໃຫ້ນ້ອງ ໃຫ້ລູກໃຫ້ຫຼານຢູ່ທາງບ້ານເຮົາເນາະ. ຕອນນີ້ໄວ້ກະເກັບເຄື່ອງກະຍັງບໍ່ທັນເບິດເນາະ ເຄື່ອງເພິ່ນກະຍັງປຽກຢູ່ ຈັກໜ່ອຍເຮົາຈັ່ງຊິເກັບ. ເຂົາມາຮັບກະຈະປະມານ 4 ໂມງ 5 ໂມງ 6 ໂມງແຫຼະ ແລງຫັ້ນແຫຼະ ເຂົາເຈົ້າຊິມາຮັບ. ຕອນນີ້ກະເປັນມື້ສຸດທ້າຍຂອງບ່າວອິດເນາະ ເຮັດງານກະບໍ່ໄດ້ເຮັດງານໄປຫຼາຍວັນເນາະ ບໍ່ໄດ້ເຮັດງານຫຼາຍວັນ ອອກຕັ້ງແຕ່ວັນທີ 27 ເນາະ 27 28 ອອກຕັ້ງແຕ່ວັນທີ 28 ເນາະ 27 ກະເປັນມື້ວັນເສົາທີ່ໄປເຮັດງານເນາະ ວັນອາທິດກະບໍ່ໄດ້ໄປ ວັນຈັນ ວັນອັງຄານກະບໍ່ໄດ້ໄປ ກະພໍດີເບິດເດືອນພໍດີນະ ກະເລີຍບໍ່ໄດ້ໄປເນາະ ກະເລີຍອອກຈາກງານເລີຍເນາະ. ກະຊິກັບປະເທດລາວ ເປັນກັບມື້ນີ້ພີ່ນ້ອງ ເຂົາມາຮັບຕອນເຢັນເນາະ ຮອດລາວກະປະມານວັນມື້ອື່ນ ທີ່ເຂົາຈະມາຮັບ ທີ່ໄປຮອດປະເທດລາວ ມາຮອດມື້ອື່ນ ເມືອທາງມຸກດາຫານເນາະ ຂ້າມໄປສະຫວັນນະເຂດ ຕົວເມືອງສະຫວັນນະເຂດ ເຂົ້າໄປໃນຄິວລົດເນາະ ບາງທີອາດໄປຈະລົງຢູ່ໃນດ່ານເລີຍ ດ່ານປະເທດລາວ ທາງຝັ່ງລາວນະ ເພາະວ່າຈະໃຫ້ລູກມາຮັບເນາະ ເອົາລົດມາຮັບຢູ່ຫັ້ນ ເພາະວ່າເຄື່ອງຂອງມັນກະຫຼາຍແດ່ ແລ້ວກະອີກຢ່າງຄ່າລົດຄ່າລາມັນກະຊິແພງ ເວລາຝາກເມືອຄ່າຂອງຊາມຮອດບ້ານມັນກະເສຍຫຼາຍຢ່າງເນາະ. ກະຝາກພີ່ນ້ອງຕິດຕາມເນາະ. ຕອນນີ້ກະຢູ່ໃນຫ້ອງເຊົ່າຄືເກົ່າແລ້ວ ໃຫ້ເບິ່ງບັນຍາກາດຫ້ອງເຊົ່າບ່າວອິດເນາະ ເປັນມື້ສຸດທ້າຍທີ່ບ່າວອິດຈະຢູ່ຫ້ອງເຊົ່າ ເພື່ອເປັນບັນຍາກາດໃຫ້ບ່າວອິດໄດ້ເບິ່ງເນາະ ຕອນທີ່ ຈັ່ງໃດກະວ່າ ອະນາຄົດເມື່ອໜ້າເນາະ ໃຫ້ເຮົາ ພີ່ນ້ອງເຮົາໄດ້ເບິ່ງນຳກັນ ເພາະວ່າເຄີຍຢູ່ຫ້ອງເຊົ່າມາກ່ອນເນາະ ເຄີຍຢູ່ຫ້ອງເຊົ່າມາກ່ອນ ກະຄືນີ້ເປັນຫ້ອງເຊົ່າ ເປັນມື້ສຸດທ້າຍຂອງບ່າວອິດເນາະ ມື້ສຸດທ້າຍຂອງບ່າວອິດທີ່ຢູ່ຫ້ອງເຊົ່າເນາະ. ກະມີຫຼາຍສິ່ງຫຼາຍຢ່າງເນາະ ທີ່ຈະຝາກ ເຂົາຝາກເມືອແດ່ພີ່ນ້ອງ ເມືອກະມີໂອກາດຈະກັບມາໃໝ່ເນາະ ປະເທດໄທເນາະ. ໃຫ້ເບິ່ງພີ່ນ້ອງເຮົາ ເຄື່ອງທາງຫຼັງເຂົາຍັງບໍ່ທັນແຫ້ງປານໃດ ເຮົາຊິເກັບ ແລ້ວເຮົາຊິມາເບິ່ງຕອນນີ້ວ່າມີຫຍັງແດ່ ເຂົາຝາກເມືອເນາະ. ຕອນນີ້ກະເກັບເຄື່ອງຍັງບໍ່ທັນແລ້ວປານໃດ ກະຍັງຊະໆຢູ່ເລັກນ້ອຍເນາະ ແຕ່ວ່າກະລໍແຕ່ເຂົາມາຮັບເທົ່ານັ້ນແຫຼະ. ແຕ່ວ່າສິ່ງທີ່ເຂົາຝາກເມືອແດ່ກະມີຫຼາຍຢ່າງພີ່ນ້ອງ ກະມີລົດເນາະ ມີລົດ ແລ້ວກະມີປືນ ເປັນປືນຢາງ ລົດຢາງຫຍັງນະ ນີ້ເນາະ. ແລ້ວກະຈະມີກີຕາຂອງບ່າວອິດເອງເນາະ ແລ້ວກະຈະມີຕາລົດໃຫຍ່ເນາະ ຕາລົດໃຫຍ່ຢູ່ໃນຫຼັງໂຕນີ້ ສີເຫຼືອງໆ ຕາລົດໃຫຍ່. ແລ້ວກະຈະມີພັດລົມ ພັດລົມເປັນຂອງບ່າວອິດເອງເນາະ ທີ່ໃຊ້ຢູ່ໃນປັດຈຸບັນ ໄວ້ກະມ້າງອອກເປັນຊິ້ນເປັນຊິ້ນ ກະໃສ່ລັງມັນຄືນເນາະ. ແລ້ວກະຈະມີເຄື່ອງເສື້ອຜ້າ ເສື້ອຜ້າໜ້າແພແດ່ໃນນີ້ ແລ້ວກະໃນຖົງໃຫຍ່ແດ່ ເຄື່ອງຂະໜົມ ຫຼາຍສິ່ງຫຼາຍຢ່າງແຫຼະ ເສື້ອຜ້າໜ້າແພ ເຄື່ອງໃຊ້ຂອງສອຍ ກະຢູ່ໃນກະເປົານັ້ນເບິດທັງໝົດເນາະ. ກະມີຜ່ານໄປໄດ້ກະປະມານໜຶ່ງກະເປົາ ສອງກະເປົາ ສາມກະເປົາ ສີ່ກະເປົາ ຫ້າກະເປົາເນາະ ຫ້າກະເປົາທີ່ຜ່ານໄປ ຫ້າຢ່າງເນາະ. ຕອນນັ້ນກະເຄື່ອງຂອງທີ່ພີ່ນ້ອງຝາກກັນ ໃຫ້ນ້ອງຝາກເມືອປະເທດລາວ ໃຫ້ພີ່ໃຫ້ນ້ອງ ລຸງປ້ານ້າອາເນາະ ພໍ່ເຖົ້າແມ່ເຖົ້າ ຫຼາຍສິ່ງຫຼາຍຢ່າງກັນນະ ກະບໍ່ຮູ້ວ່າມີຫຍັງແດ່ເນາະ ອາດຈະມີເສື້ອຜ້າແດ່ ຂອງກິນຂອງສອຍແດ່ ຕາມເບິ່ງ ບ່າວອິດກະບໍ່ໄດ້ຮື້ເບິ່ງເນາະ ສ່ວນຫຼາຍຈະເປັນເສື້ອຜ້າໜ້າແພນະ ເມືອຝາກພີ່ຝາກນ້ອງເຮົາ ລູກຫຼານ. ໂຕນີ້ກະຈະເປັນຮາວຕາກຜ້າເນາະ ຮາວຕາກຜ້າ ແລ້ວກະຈະມີທໍ່ລົດ ທໍ່ລົດແດ່ເນາະ ຂອງນ້າບ່າວເພິ່ນ ຂອງບ່າວເພິ່ນຝາກເມືອບ້ານເນາະ ໃສ່ກັບລົດໃຫຍ່ ເປັນທໍ່ລົດແຕ່ງເນາະ ທໍ່ລົດໃຫຍ່ ທໍ່ລົດກະບະນະພີ່ນ້ອງ ເອົາໄປສະເພາະເຂົາແຕ່ງເນາະ ເຂົາຊື້ແລ້ວກະຝາກເມືອບ້ານຄືກັນ. ແຕ່ວ່າຖ້າເບິ່ງບ່າວອິດວ່າຂຶ້ນລົດຕູ້ເຂົາຊິວ່າແນວໃດ ເຈົ້າຂອງລົດຕູ້ຊິວ່າແນວໃດເນາະ ເພາະວ່າເຄື່ອງຂອງມັນກະຫຼາຍຄືກັນ ບໍ່ຮູ້ວ່າລົດຕູ້ເຂົາຊິວ່າແນວໃດເນາະ ເຂົາຊິເກັບເງິນຫຼາຍປານໃດ ຫຼືວ່າເຂົາຊິເວົ້າແນວໃດເນາະ ເຄື່ອງຂອງມັນກະຫຼາຍເຕີບຢູ່ພີ່ນ້ອງ. ແຕ່ວ່າອີກກະຝາກເມືອກ່ອນແລ້ວລອບໜຶ່ງເນາະ ຝາກເມືອກັບລົດກະບະ ລົດຕູ້ຄືກັນ ຝາກເມືອກ່ອນລອບໜຶ່ງກະສາມຢ່າງເນາະ ກະມີຖົງລາຍສອງຖົງ ກັບທີ່ນອນເນາະ ທີ່ບ່າວອິດຝາກເມືອ ເຂົາເອົາຮອດ 2500 ພີ່ນ້ອງ. ບ່າວອິດກະຮູ້ສຶກຕົກໃຈເນາະ ເພາະວ່າມັນກະຫຼາຍພໍສົມຄວນ 2500 ຮູ້ສຶກ ຖືວ່າຫຼາຍສົມຄວນເນາະ. ຫ້ອງກໍຊິປະມານນີ້ແຫຼະ ຫ້ອງບ່າວວິດຢູ່ເນາະ ຄ່າເຊົ່າກໍ 1,700 ເນາະ ແລ້ວກໍຄ່ານ້ຳຄ່າຟືນຄ່າໄຟກໍປະມານຕົກຢູ່ 2,300 2,200 ເນາະ 2,100 ປະມານນີ້ແຫຼະພີ່ນ້ອງ. ແຕ່ວ່າກໍຊິມີຄົນມາຢູ່ຕໍ່ດ້ວຍນະ ກໍບໍ່ຈັກຄືກັນ ວ່າກໍຊິອອກມື້ນີ້ເນາະ ເອົາມື້ນີ້ ເປັນມື້ນີ້ກໍເປັນວັນທີ 2 ເດືອນຕຸລາເນາະ ເດືອນ 10 2568 2025 ເນາະ. ມື້ນີ້ເປັນໂອກາດດີທີ່ວິດຈະເດີນທາງກັບ ສປປ ລາວ ໄປ ພາພີ່ນ້ອງເຮົາໄປເບິ່ງບັນຍາກາດແຖວ ສປປ ລາວ ວ່າຊິເປັນແບບໃດ ບັນຍາກາດເຮົາເປັນແບບໃດ ແຖວບ້ານບ່າວວິດເນາະ ແຖວສະຫວັນນະເຂດ ແລ້ວກໍທາງປາກເຊ ເມືອງໂຂງເນາະ. ກໍຕິດຕາມນຳກັນພີ່ນ້ອງ ໄປເບິ່ງນຳກັນວ່າຖະໜົນຫົນທາງມັນເປັນແບບໃດ ບັນຍາກາດບ້ານເຮົາເປັນແບບໃດເນາະ ການຢູ່ການກິນ ການໃຊ້ຊີວິດປະຈຳວັນແຖວບ້ານນອກຄອກນາເຮົາເປັນແບບໃດເນາະ. ຕອນນີ້ວິດເຂົ້າມາຢູ່ໃນເມືອງໄທກໍປະມານ 6 ປີເນາະ ເຂົ້າມາໃນເມືອງໄທ ບໍ່ຄ່ອຍໄດ້ໄປທ່ຽວໃນເມືອງພີ່ນ້ອງ ຢູ່ແຕ່ແຖວຈັງຫວັດນະຄອນປະຖົມເນາະ. ສ່ວນຫຼາຍຈະຢູ່ໃນແຖວນະຄອນປະຖົມ ແລ້ວກະບາງແຄ ບ່າວວິດຢູ່ ແລ້ວກະກະເສດນະວະມິນເນາະ ທີ່ວິດເຄີຍໄປຢູ່ ບາງແຄ ເພັດກະເສມ ເຄີຍໄປຢູ່ແຖວນັ້ນ ແລ້ວກະນະຄອນປະຖົມ ອ້ອມໃຫຍ່ເນາະ ແລ້ວກະມາ ຕໍ່ມາກະສາມພານເນາະ ແລ້ວກະຫຼາຍບ່ອນແຫຼະ ວ່າທີ່ວິດໄປຢູ່ ກະຮູ້ສຶກວ່າໄດ້ບົດຮຽນຫຼາຍຢ່າງໃນການເຂົ້າມາໃນເມືອງໄທເນາະ ທີ່ສຳຄັນກໍໄດ້ເງິນພີ່ນ້ອງ ທີ່ສຳຄັນກໍໄດ້ເງິນ ໄດ້ຄວາມຮູ້ເລັກນ້ອຍເນາະ ແລ້ວກະຫຼາຍສິ່ງຫຼາຍຢ່າງແຫຼະ ທີ່ເຮົາບໍ່ເຄີຍເຫັນ ເຮົາກໍໄດ້ເຫັນເນາະ. ແຕ່ວ່າສ່ວນຫຼາຍເຮົາບໍ່ໄດ້ເຂົ້າໄປຢູ່ໃນເມືອງເນາະ ແຕ່ກໍຈະມີໂອກາດຢາກຈະໄປຢູ່ ໄປຂີ່ລົດໄຟຟ້າ ໄປທ່ຽວແຖວໃນເມືອງກຸງເທບເນາະ ແຕ່ຍັງບໍ່ທັນໄດ້ເຂົ້າໄປທ່ຽວຈັກເທື່ອ ມີແຕ່ມີໂອກາດໄດ້ຂີ່ລົດຜ່ານຊື່ໆ ເລັກນ້ອຍເນາະ ແຕ່ຍັງບໍ່ເຄີຍເຂົ້າໄປ ບໍ່ເຄີຍເຂົ້າໄປທ່ຽວຈັກເທື່ອ. ກໍຊິປະມານນີ້ແຫຼະ ບ່າວວິດກໍຢູ່ແຕ່ຊານເມືອງເນາະ ກໍເຮັດວຽກໄປຕາມປົກກະຕິ ທີ່ມາຢູ່ ສາເຫດທີ່ເມືອກໍຄືຫຼາຍສິ່ງຫຼາຍຢ່າງແຫຼະເນາະ ຢາກໃຫ້ພີ່ນ້ອງຕິດຕາມນຳກັນວ່າ ບ່າວວິດຊິກັບບ້ານໄປປູກບ້ານສ້າງບ້ານເນາະ ວ່າຊິເກີດບໍ່ ຫຼືວ່າແນວໃດ ວ່າຊິໄດ້ສ່ຳໃດນະ ກໍຢາກໃຫ້ພີ່ນ້ອງເປັນກຳລັງໃຈໃຫ້ເນາະ ຫຼືວ່າກົດຕິດຕາມເປັນກຳລັງໃຈໃຫ້ບ່າວວິດເນາະ ພີ່ນ້ອງເນາະ ວ່າຊິຫຼັງນ້ອຍຫຼັງໃຫຍ່ສ່ຳໃດ ໃຊ້ງົບຫຼາຍປານໃດ ໃຊ້ຫີນໃຊ້ຊາຍທາງບ້ານເຮົາ ອຸປະກອນການກໍ່ສ້າງທາງບ້ານເຮົານີ້ມີຫຼາຍສ່ຳໃດຫັ້ນນະ ລາຄາເປັນຈັ່ງໃດແຖວ ສປປ ລາວ ເນາະ. ແຕ່ຢາກໃຫ້ບອກພີ່ນ້ອງເຮົາໄວ້ວ່າເນາະ ພີ່ນ້ອງທາງຝັ່ງລາວຝັ່ງໄທ ຈັ່ງໃດກະສິນຄ້າການກໍ່ສ້າງ ອຸປະກອນຕ່າງໆ ຢູ່ໃນປະເທດໄທ ມັນກະຖືກກວ່າລາວເຮົາຫຼາຍເນາະ ເພາະວ່າຢູ່ລາວເຮົານະ ກະຂົນສິນຄ້າຈາກປະເທດໄທເຂົ້າໄປຂາຍເນາະ ກະເພີ່ມພາສີ ເປີເຊັນຫຍັງຕ່າງໆນານາ ເຂົາຂາຍກຳໄລເຂົານະ ແລ້ວວ່າເຮົາກໍຊິໄປສ້າງບ້ານຢູ່ໃນ ສປປ ລາວ ຫັ້ນວ່າຊິເບິດຫຼາຍປານໃດນະເນາະ ກະອາດຈະມີຫຼາຍແສນຢູ່ເດ້ພີ່ນ້ອງເນາະ. ນີ້ກໍຈະເປັນບັນຍາກາດຫ້ອງເຊົ່າທີ່ວິດມາເຮັດງານຢູ່ໃນປະເທດໄທເນາະ ຫ້ອງເຊົ່າຫ້ອງແລກຂອງບ່າວວິດເນາະ ທີ່ວ່າມາເຊົ່າຫ້ອງຢູ່ກໍໄດ້ປະມານ 5 ເດືອນເຕັມເນາະ 5 ເດືອນເຕັມ ທີ່ວິດມາຢູ່ໃນຫ້ອງເຊົ່າແຫ່ງນີ້ເນາະ ກະງຽບສະຫງົບດີ ຄືບັນຍາກາດພີ່ນ້ອງເຮົາໄດ້ຍິນນີ້ແຫຼະ ງຽບສະຫງົບ ບໍ່ມີສຽງບົ່ນສຽງຫຍັງ ສຽງລົດກໍບໍ່ຄ່ອຍໄດ້ຍິນເນາະ ເພາະມັນອອກຈາກ ຫ່າງຈາກຖະໜົນໃຫຍ່ກໍຊິປະມານເກືອບ 100 ແມັດເນາະ ເກືອບ 100 ແມັດຈະໄດ້ ເປັນບັນຍາກາດມີຕົ້ນໄມ້ຕົ້ນຕໍຫຸ້ມໄປທີ່ທາງຂ້າງທາງແອວ ກໍບັນຍາກາດດີ ຫຼາຍສິ່ງຫຼາຍຢ່າງກໍດີເນາະ. ກໍປະມານນີ້ພີ່ນ້ອງ ກໍຝາກພີ່ນ້ອງກົດໄລ ກົດໄລ ກົດແຊ ກົດຕິດຕາມບ່າວວິດ ເພື່ອເປັນກຳລັງໃຈໃຫ້ບ່າວວິດເຮັດຄລິບຕໍ່ໄປນະພີ່ນ້ອງເນາະ ຫຼືວ່າໃຜຢາກສະໜັບສະໜູນບ່າວວິດກໍສາມາດກົດ Super Thanks ກົດສະໝັກສະມາຊິກ ເພື່ອເປັນກຳລັງໃຈໃຫ້ບ່າວວິດອີກຊ່ອງທາງໜຶ່ງກໍໄດ້ນະພີ່ນ້ອງເນາະ. ພໍ້ກັນຄລິບໜ້າພີ່ນ້ອງ ສະບາຍດີ.